ສະບາຍດີ 1 ນາທີກັບຈອກໜ້ອຍ EP ນີ້ກໍຢູ່ທີ່ເມືອງປາກຊ່ອງ, ເຊິ່ງຈອກໜ້ອຍເອງໄດ້ອອກມາທັດສະນະສຶກສາທີ່ສືບຕໍ່ຈາກການຝຶກອົບຮົມໂຄງການແກ້ມຊິວທີ່ຜ່ານມາ, ໂດຍຕິດພັນກັບການທ່ອງທ່ຽວສີຂຽວ ແລະ ຮັກສາສິ່ງແວດລ້ອມແບບຍືນຍົງ ຢູ່ສະຖານທີ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ ແລະ ສວນມົນຕາແຄມປິງ, ໂດຍສະເພາະນ້ຳຕົກຕາດເຍືອງທີ່ໄດ້ຮັບລາງວັນທ່ອງທ່ຽວສີຂຽວແບບປະຊາຊົນມີສ່ວນຮ່ວມ ແລະ ຫ້ອງນ້ຳສະອາດສີຂຽວອາຊຽນຕິດຕໍ່ກັນຫຼາຍຄັ້ງ. ເຊິ່ງໃນການທັດສະນະຄັ້ງນີ້ໄດ້ມີຫຼາຍກິດຈະກຳທີ່ຕິດພັນກັບໂຄງການ ທີ່ໃຫ້ສຳມະນາກອນໄດ້ມີສ່ວນຮ່ວມ ເພື່ອຈັດຕັ້ງປະຕິບັດ, ເຮັດໃຫ້ເຂົາເຈົ້າສາມາດນຳສະເໜີຜົນງານຂ່າວສີຂຽວແບບຍືນຍົງ ແລະ ເຂົ້າເຖິງບົດບາດທາງເພດ ແລະ ເພດສະພາບກັບຍຸກສະໄໝໄດ້ຫຼາຍທີ່ສຸດ ຜ່ານຊ່ອງທາງທີ່ເປັນທາງການ ແລະ ສື່ອອນລາຍທີ່ເປັນແພລດຟອມທີ່ກຳລັງໄດ້ຮັບຄວາມນິຍົມ, ບໍ່ວ່າຈະເປັນເຟສບຸກ, ຕິກຕອກ, ອິນສະຕາແກຣມ, ຢູທູບ ແລະ ອື່ນໆ ອອກສູ່ສັງຄົມຢ່າງຖືກຕ້ອງ ແລະ ຫຼາກຫຼາຍຮູບແບບ ເພື່ອໃຫ້ສັງຄົມເຂົ້າໃຈຫຼາຍຂຶ້ນກວ່າເກົ່າກ່ຽວກັບບັນຫາ ແລະ ການພັດທະນາສີຂຽວແບບຍືນຍົງ ໂດຍການມີສ່ວນຮ່ວມຈາກສັງຄົມນັ້ນເອງ.